ນາຍພານເພິ່ນເຮັດ ທີມງານເຮົາ ໄດ້ຕົວໜຶ່ງ. ຫັນອອກໄດ້ແລ້ວບໍ່ ສະໜູຕຽນໂດນ? ບໍ່ໄດ້ດອກ ຖ້າມັນຂາດແນວນັ້ນ. ອາຫານເຊົ້າ ອາຫານເຊົ້າມື້ນີ້ ເຊຟ ເຊຟ ໄປເຈຍກກະຮອກມື້ວານ ກໍໄດ້ຕົວໜຶ່ງ ມື້ເຊົ້າໄດ້ຕົວໜຶ່ງ. ພໍໄດ້ກິນ ພໍໄດ້ກິນ. ເຈຍກສອງຄ້ອນ ເຂົ້າເບິດສອງ ມັນລົມຫຼາຍ. ຍາມນັ່ງເຈຍກກະຮອກ ເພາະມັນມີຕັ້ງແຕ່ລົມ ລົມເອົາແທ້ເອົາວ່າ. ຈັກອີ່ຫຍັງມາເນາະ. ໂອ້ ບໍ່ເຫັນຮອດກະຮອກນີ້ມາ ໂຕທີສອງຫັ້ນກໍຍ້ອນລົມຫຼາຍໄດ໋ ຈັ່ງວ່າມັນບໍ່ເຫັນ. ໂອ້ຍ ແລ້ວມັນເອື້ອ ເອື້ອ ເອື້ອ ແນມໄປ ແລ່ນແວັບໆໆ ໂດດຂຶ້ນ ໂດດຂຶ້ນ. ໂອ້ຍ ໂອ້ຍ ເປັນເກຄັກຕິເນາະ. ແລ່ນຂຶ້ນໄປເທິງອຸ່ມ ຈູບເຈຍກໃສ່ ເພາະວ່າແລ່ນລົງມາ ເຮັດແຕ່ຫົວແຜ່ໆ ແຜ່ໆ ບໍ່ຍອມໜີຈາກຫັ້ນ ແລ່ນຂຶ້ນ ແລ່ນລົງ ແລ່ນລົງ ແລ່ນຂຶ້ນ ມັນເຫັນຂ້ອຍ ຂ້ອຍເບິ່ງ ກໍມັນຊິຈັ່ງຊັ້ນ ຂ້ອຍກໍນັ່ງຢູ່ແປ້ນແດ່ ເມື່ອຍໜ້ອຍ. ມັນຕ້ອງຜູ້ໜຶ່ງເຈຍກ ຜູ້ໜຶ່ງຍິງ. ແມ່ນ ມັນເຫັນຂ້ອຍແລ້ວ ຫ້ວຍ ຂ້ອຍຄັບ ໂອ້ ຂ້ອຍວ່າຈຳເປັນແລ້ວ ແປ້ງໄປໃສ່ ຂ້ອຍວ່າມັນຊິຕົກ ເພາະວ່າແລ່ນຂຶ້ນຄືນ ເອົາແລ້ວ. ຖ້ວຍບໍ່ ຮະ ແຈ່ວ ແຈ່ວ ໄປໃຫຍ່ແລ້ວ ໄປພຸ້ນແຕ່ຄືນນີ້. ຄັກດີທາງລົດເນາະ ຫຍ້າສ່ຳຊິແກ່. ມັນຊິໄປໃສບັກ ໂອ້ຍ ມັນຈະມາເຮັດໄມ້ເຮັດຕອກຂອງເຂົາ. ບໍ່ວ່າສ່ຳຊິແກ່ ສ່ຳຊິອັນນັ້ນ ບໍ່ເອົາແນວຜູ້ດຽວໃນບ້ານ ເມຍກໍບໍ່ເອົາ ນາງເຮັດຜູ້ດຽວ. ໂອ້ຍ ຫັ້ນແຫຼະສະບາຍ ແມ່ນບໍ່ ບໍ່ເຫັນ ມັນເປັນທຸກ. ເຊຟເພິ່ນ ເຈົ້າພັງເດີ ນ້ອຍແບບວ່າ ໄປແຕ່ງມັນມາແລ້ວກໍຍັງໃຫ້ມັນມາໄດ້ວ່າ. ໂອ້ຍ ໃນຄົນຜູ້ດຽວ ອາຫານເຊົ້າ ອາຫານເຊົ້າພີ່ນ້ອງມື້ນີ້ ຄົນຜູ້ດຽວມັນກໍຫານເວົ້າແລ້ວ. ນີ້ແຫຼະຄວາມເປັນອິດສະຫຼະເນາະ. ໂອ້ຍ ແມ່ນໆ ຈະຊິເອົາ ເອົາເມຍມັນຫຍຸ້ງມັນຍາກ ນີ້ບໍ່ຕາພານ ຍາກ. ຕາຊິມາປ່າຍັງຂອບສາມເທື່ອ ໝູອະນຸຍາດຈັ່ງໄດ້ມາ. ກໍຊັ້ນໝູ ໄປຫຍັງລະ ອັນນີ້ເນາະ. ເມຍຂ້ອຍຖາມແຕ່ວ່າເຈົ້າຊິໄປຈັກຄືນເທົ່ານັ້ນ. ໂອ້ຍ ເມຍກໍບໍ່ໄດ້ຫ້າມໃດ ຫາກລາວບໍ່ໄດ້ກິນໃດ ພວກເຫັນພວກກັນ ມີແຕ່ເອົາເມືອ ຄັນໄດ້ຫຼາຍກໍຂາຍຢ່າງດຽວ. ໂອ້ ແມ່ນນັ້ນແຫຼະ ລາວບໍ່ໄດ້ຫ້າມ. ເວົ້າງ່າຍວ່າ ແຕ່ວ່າບໍ່ຫ້າມ ແຕ່ເຂົາກໍຫັ້ງໃຫ້ໄປເນາະ. ຄືຫຼາຍຄົນຈະຄຶດນຳລູກນຳຜົວຫັ້ນແຫຼະ ບໍ່ແມ່ນຫຍັງ ເປັນຫ່ວງເຮົາ. ແມ່ນ ບໍ່ຕິ ຄັນເວົ້າແລ້ວກໍວ່າຊ້ຳ ຊິກິນກໍຊື້ກິນໂລດ ເປັນຫຍັງກໍໄດ້. ນັ້ນແຫຼະ ແຕ່ມັນຫາກໃຈມັກເນາະ. ມັນຄົນໃຈມັກ. ເພາະຂ້ອຍຈະບອກເມຍຂ້ອຍ ເຂົາມາຂາຍຊີ້ນໝູປາ ໄດ້ເຫັນຕົວໜຶ່ງເນາະ. ຄັນຊື້ກໍຂ້ອຍເຊົາໄປດົງໂລດຕົວະ. ນັ້ນຂ້ອຍກໍຫາຢູ່ເນາະ. ກໍຫາຢູ່. ເຫັນບໍ່ ຄັນຊົ່ວກໍບໍ່ກິນບະ ມັນມາຫາບໍ່ໄດ້ເດ້ ເນາະ. ຂອງເຮົາກໍຫາ ອາຫານເຊົ້າມື້ນີ້ ໄປບໍ່ເຄີຍໄດ້ຈັກເທື່ອ ແມ່ນຢູ່ດອກ ໄປມັນກໍ ຕົ້ມແລ້ວຕິນ້ຳນີ້ ປູນນ້ຳຕົ້ມ ແມ່ນບໍ່? ໂອ້ ເຕົ້າກາເຮົາສອງອັນ ອັນເຕົ້າກາຕົວນ້ອຍຕົ້ມແລ້ວບໍ່ ຕົວນ້ອຍ ຈັ່ງວ່າ ເຊຟເພິ່ນມື້ນີ້ເຮັດໄກ່ ປູນຕົ້ມປາໄວ້ຢູ່ພຸ້ນ. ໂອ້ ເຫັນນົກຄໍຮ້ອງຢູ່ນີ້ ໄປແລ້ວຈັກໜ້ອຍ. ອາຫານເຊົ້າ ອາຫານເຊົ້າມື້ນີ້ ພໍຢູ່ເນາະ. ໂອເຄ ປັ້ນເຊົ້າ ປັ້ນເຊົ້າ ມັນຈັ່ງຊິໄປຕໍ່ນົກຄໍອີກຈັກໜ້ອຍ. ເພິ່ນຊິພາເບິ່ງມັນນຳໝູບໍ່? ເຫັນຫ້ອຍມັນຖືກບໍ່? ຮະ? ມັນເລ່ນຢູ່ທາງ ໝູຕົວມັນຍິງຫັ້ນນະ ບໍ່? ຂ້ອຍບໍ່ທັນໄດ້ຫັກອອກໄປພຸ້ນນະ ເບື້ອງສຽງຈັກເຂົາພຸ້ນບໍ່? ນີ້ນະ ນີ້ໃຕ້ທາງ ເຈົ້າຍ່າງຂຶ້ນໄປ ບໍ່? ດອນດຽວກັນແຫຼະ ແຕ່ມັນຢູ່ໃຕ້ທາງ. ໂອ້ ມັນເດັ່ນຢູ່ໃນດອນບໍ່? ມັນເລ່ນນຳທາງທີສອງຕົວນີ້ພຸ້ນ ແຕ່ມັນເລ່ນເຂົ້າມາພີ້. ລອງເບິ່ງຫັ້ນນະ ເອົາສາຍພັນ ໄຟມາພັນຕົວມັນຂາດນະ ໃຫ້ມັນແໜ້ນໆກ່ອນ ຈັ່ງ ຈັ່ງອັນນັ້ນບໍ່? ມັນອັນນັ້ນນະ ມັນຂາດນະ ມັນຈັກຊິແກ້ບັນຫາໄດ້ຫຼືບໍ່? ທີມງານເຮົາມານຳກັນສາມ ຂີ່ລົດຈັກສາມຄົນ ຂີ່ລົດໄຖສອງຄົນ ລົດຈັກມີບັນຫາ ຫົວທຽນຂາດ. ໂອ້ ເປັນຈັ່ງໃດ? ໂອ້ ຢ້ານນ້ຳເຂົ້າບໍ່? ຫຼື ຮະ? ບໍ່ ຊິປ່ຽນຢາງນີ້ໄວ້ ໃຫ້ມັນ ຢ້ານມັນໄໝ້ເດ້ ຢ້ານມັນຮ້ອນ ມັນຂາດ. ໂອ້ ມັນຊິອັນນັ້ນບໍ່? ໄງ ລອງເບິ່ງບໍ່ ຈັ່ງໃດ ໂອ້ ມັນຕ້ອງແໜ້ນດີໆໄດ໋ ຫົວທຽນ ເວລາເຮົາຢ້ານມັນ ເບິ່ງແຕ່ເຫັນບໍ່ ເຮົາຫັນມັນຍັງອັນນັ້ນໄດ໋. ແມ່ນອີ່ຫຼີ. ນັອດຫົວທຽນຂາດ ໂອ້ ລຸຍນ້ຳ ວ່ານ້ຳເຂົ້າທຽນ ຫັນຫົວທຽນອອກມາ ນັອດຂາດ ແກ້ບັນຫາຈັ່ງໃດ? ເຈົ້າບໍ່ທັບເພິ່ນໄກ່ ໝຸ່ນປຸ້ຍໆເລີຍ ງົວລູກເກົ່າເນາະ ຖຽງເພິ່ນລ້ຽງງົວ. ໂອ້ ນ້ຳຄັກພີ່ນ້ອງ ນ້ຳດິນດີ ເຈົ້າຟັງສຽງກະເທີງຫັ້ນດອກເນາະ. ຈັກໜ່ອຍກິນອາຫານເຊົ້ານຳກັນ.